ສະບາຍດີເພື່ອນໆ ຈາກກາລີຟາມເນາະ, ມື້ນີ້ກໍມາສົ່ງຕູ້ອະນຸບານໃຫ້ລູກຄ້າເພິ່ນເຈົ້າເນາະ. ລູກຄ້າຕົວນີ້ເພິ່ນກໍຊື້ຕູ້ຟັກໄຂ່ນຳເຮົາ. ບັນຫາທີ່ເພິ່ນອະນຸບານກໍຄືສ່ວນໃຫຍ່ມັນມັກເສຍເຈົ້າ. ຍ້ອນຫຍັງ? ຍ້ອນວ່າເຮົາອະນຸບານໃສ່ໝ່ອງເກົ່າຕະຫຼອດເຈົ້າ ແລະ ທຳຄວາມສະອາດມັນບໍ່ໄດ້ເຈົ້າ. ອີກຢ່າງໜຶ່ງ ນ້ຳທີ່ລ້ຽງມັນເນາະເຈົ້າເນາະ ມັນເປື້ອນເນາະ, ມີບັນຫາຢູ່ທີ່ຂີ້ຕິດກົ້ນເຈົ້າເນາະ, ແລ້ວກະປີກເຕື່ອຍ ອຸນຫະພູມບໍ່ເຖິງ ຫຼືວ່າບາງເທື່ອກໍຮ້ອນເກີນເຈົ້າ, ສະນັ້ນມັນມັກຕາຍເຈົ້າເນາະ. ເພິ່ນກໍເລີຍມາສັ່ງນຳ. ອາລີຟາມນີ້ລອງໃຊ້ມາແຕ່ປີ 2018 ເຈົ້າເນາະ, ກໍຖືວ່າໃຊ້ງານດີຫຼາຍເຈົ້າເນາະ. ເປັດໄກ່ທີ່ເກີດມານີ້ບອກໄດ້ເລີຍວ່າມີເທົ່າໃດກໍເກືອບໄດ້ເກືອບໝົດ. ຢາກໃຫ້ໄດ້ລອງໃຊ້ເບິ່ງເຈົ້າ. ອາລີຟາມເວົ້າໄປລະເວົ້າມາຈັກໜ່ອຍກໍຊິວ່າຂີ້ໂມ້ເຈົ້າເນາະ. ຢາກໃຫ້ໄດ້ລອງໃຊ້ເບິ່ງຕົວຈິງ. ອັນນີ້ແມ່ນນ້ຳທີ່ເພິ່ນເກືອເຈົ້າເນາະ, ທີ່ເພິ່ນລ້ຽງໄກ່ ພວກໄກ່ນ້ອຍໄກ່ຫຍັງນີ້, ລັກສະນະມັນກໍຊິເປັນຄ້າຍໆແບບນີ້, ມັນເຄຍເຈົ້າເນາະ, ມັນເຄຍໃສ່ດິນ. ຄັນມັນເຄຍໃສ່ດິນລະມີບັນຫາເກີດຂຶ້ນແນ່ນອນເຈົ້າເນາະ, ເຊື້ອລາເກີດຂຶ້ນໃນນ້ຳ, ເປັດໄກ່ກິນເຈົ້າເນາະ, ມັນກໍຊິເຈັບທ້ອງເຈົ້າ. ສະນັ້ນລະມັດລະວັງເຈົ້າເນາະ, ເບິ່ງນຳຕື່ມ. ສຳລັບຄອກອະນຸບານອາລີຟາມມີລະບົບນ້ຳອໍໂຕ້ເດີເຈົ້າເດີ. ນ້ຳໂຕນີ້ມັນຕອດກິນມັນຈັ່ງປ່ອຍເຈົ້າເນາະ, ຄັນມັນບໍ່ຕອດມັນກໍບໍ່ປ່ອຍ. ສະນັ້ນບໍ່ມີບັນຫາເລື່ອງການນ້ຳຕົກຄ້າງເຈົ້າ. ສຳລັບທ່ານໃດຢາກໄດ້ຕິດຕໍ່ມາຫາເດີ.